ນີ້ແມ່ນເສັ້ນທາງຢູ່ດອນໜູນເນາະທ່ານຜູ້ຊົມ, ເສັ້ນທາງດອນໜູນ ຊ່ວງເວລາປະມານ 3-4 ໂມງແລງ ການຈະລາຈອນຕິດຫຼາຍ ລົດຫຼາຍແຮງເສັ້ນນີ້ນະ. ຂ້າງໜ້າ ດ້ານໜ້າກໍເປັນຂົວລົດໄຟເນາະ ທາງລົດໄຟລາວຈີນ ແລ່ນຕັດຜ່ານເສັ້ນທາງດອນໜູນເນາະ ເປັນຂົວລົດໄຟລາວຈີນ. ຕອນນີ້ເຮົາມາຮອດວົງວຽນດອນໜູນ ວົງວຽນດອນໜູນນະຄັບທຸກຄົນ. ເຮົາຊິແຍກມາກ້ຳຂວາເນາະ ເຮົາຊິໄປເສັ້ນຫຼັກ 16 ເສັ້ນທາງຫຼັກ 16 ເນາະນີ້. ກາຍດອນໜູນມາແລ້ວ ເຂົ້າເຂດບ້ານໄຊສະຫວ່າງເນາະ ບ້ານໄຊສະຫວ່າງ. ອັນນີ້ແມ່ນເສັ້ນທາງຫຼັກ 16 ບ້ານໄຊສະຫວ່າງ. ເປັນຖະໜົນສີ່ເລນ ຟາກລະສອງເນາະທ່ານຜູ້ຊົມ. ອັນນີ້ແມ່ນເສັ້ນຂາອອກຕົວເມືອງເນາະ ອອກໄປນອກເມືອງໜ້ອຍໜຶ່ງ. ເສັ້ນຂາເຂົ້າຢູ່ຟາກຊ້າຍມືນີ້ກໍເຂົ້າມາໃນເມືອງເນາະ. ເສັ້ນນີ້ແມ່ນໄປທາງຫຼັກ 16 ສະໜາມກິລາແຫ່ງຊາດຫຼັກ 16 ເນາະ. ວ່າຈະໄປຊອດໃສ ດຽວໄປຕິດຕາມນຳກັນ. ຕອນນີ້ເຮົາມາຮອດຫຼັກ 16 ເນາະ ນີ້ໃກ້ກັບສະໜາມກິລາແຫ່ງຊາດຫຼັກ 16 ເນາະທ່ານຜູ້ຊົມ. ກ້ຳຂວາມືເຮົານີ້ແມ່ນສະໜາມກິລາແຫ່ງຊາດຫຼັກ 16. ນີ້ນະທ່ານຜູ້ຊົມ ສະໜາມກິລາຫຼັກ 16. ເສັ້ນທາງນີ້ມຸ່ງໜ້າໄປທາງປາກງື່ມເນາະ ອອກປາກງື່ມ ທາງ 450 ປີເນາະ ຄັນລ້ຽວກ້ຳຂວາ. ໃກ້ຈະຮອດໄຟແດງ ສີ່ແຍກໄຟແດງເນາະ ເຂົ້າເຂດຫຼັກ 20 ທ່ານຜູ້ຊົມ. ເຮົາແລ່ນຊື່ນີ້ແມ່ນເຮົາຊິໄປປາກງື່ມ ໄປປາກງື່ມເນາະ. ຖ້າເຮົາບໍ່ໄດ້ໄປເນາະ ເຮົາຊິໄປທາງ 450 ປີເນາະ ລ້ຽວກ້ຳຂວາມືເນາະ ໄຟແດງດ້ານໜ້າ ກ້ຳຂວາມື ໄປທາງ 450 ປີ. ດ້ານໜ້າແມ່ນປະຕູໂຂງທາງເຂົ້າເຂດພັດທະນາກວມລວມໄຊເສດຖາ.